ເລືອດແປ້ງເມັດເນາະ. ຕົວນີ້ປະສົມແລ້ວບໍ່ນີ້? ຕົວນີ້ປະສົມແລ້ວແມ່ນບໍ່? ນ້ຳປາກັບນ້ຳ ລືມຖ່າຍຕອນປະສົມນ້ຳ. ນີ້ກໍຜັກຊິກິນກັບເລືອດແປ້ງເນາະ ແປ້ງເປັດ. ຊິສະຫຼຸບບຸນບ້ານພີ່ນ້ອງເອີຍ ສະຫຼຸບບຸນບ້ານ ບຸນພະເບດເດືອນ 4. ມື້ນີ້ເປັນມື້ອັນແຫ່ກັນດອນ ແຕ່ວ່າບໍ່ໄດ້ໄປແຫ່ນຳເຂົາຊ້ຳ. ນີ້ ລູກເພິ່ນເປັດຢູ່. ຊີ້ນເປັດເນາະພີ່ນ້ອງ ຊີ້ນເປັດທີ່ເຮົາອັນຕົ້ມແລ້ວເນາະ ຊິມາເຮັດ ມາຊອຍ ບາດນີ້ຊອຍຊິເຮັດອັນເລືອດແປ້ງເປັດ. ແລ້ວກໍຕົວນີ້ຊິປີ້ງ ຊອຍຊີ້ນໄຂ່ ມີຕົ້ມມີຫຍັງນຳແດ່ເນາະ ຕົ້ມປີ້ງ ແລ້ວກໍເລືອດແປ້ງເປັດເນາະ. ດຽວຊອຍກ່ອນເດີ. ໂອ້ຍ ບໍ່ແມ່ນຊິຊື້ເລກມານະ 511 ຄືເຈົ້າຊື້. ເລືອດແປ້ງເປັດພີ່ນ້ອງ. ຮະ 12 ບໍ່? ສາມຖາດໃຫຍ່ໆ ພີ່ນ້ອງ ຕົວບັກໃຫຍ່ 2 ໂລປາຍເນາະ ເກືອບ 3 ໂລເນາະ. ບັນຍາກາດກິນເຂົ້າແລງພີ່ນ້ອງ ແລ້ວກໍເນາະ ຊົມບັນຍາກາດເຢັນໆ ລົມພັດມາເນາະ ຄືຝົນຊິຕົກນີ້ມື້ແລງນີ້. ເລືອດແປ້ງເນາະ ກິນສະຫຼອງກ່ອນເລກອອກເລີຍນີ້ພີ່ນ້ອງ ເຮັດຫຍັງກໍເລກອອກ. ຕັກຕົ້ມເລີຍເນາະ ເອົາເຂົ້າໄປໃນເຮືອນ ກິນກັບແມ່ຢູ່ໃນເຮືອນ ສະຫຼອງອັນລຸ້ນຖ້າເລກເລີຍເນາະ ເລກອອກນີ້. ເລືອດແປ້ງເປັດຕົ້ມ ແລ້ວກໍມີປີ້ງນຳເນາະ ມີປີ້ງ. ສົ່ງໃຫ້ແມ່ເບິ່ງແດ່ ສົ່ງໃຫ້ແມ່ເບິ່ງ ມາແຊບກັນເດີພີ່ນ້ອງເດີ. ຕົ້ມເປັດ ເລືອດແປ້ງ ຍັງປີ້ງເນາະ ຍັງປີ້ງ ມາແຊບກັນເດີ ເລືອດແປ້ງ. ມາເດີພີ່ນ້ອງເດີ ແຕ່ວ່າມື້ນີ້ອັນກິນເຂົ້າຫຸງເນາະ ປີ້ງເປັດຍັງ ເບິ່ງປີ້ງເດີ ເດີ ໃໝ່ບໍ່ຈັກ ບັກນາວໂລດ. ແປ້ງເປັດເນາະ ມາແຊບກັນເດີ ບີບບັກນາວໃສ່ກ່ອນ. ນີ້ ກິນນຳນ້ອງກໍໄດ້ນີ້ ຕາມນ້ອງນີ້ ສົ້ມໆ ມັນຍັງແຊບເນາະ. ໄປແຮງນະ. ມື້ນີ້ບໍ່ໄດ້ອອກໜ້າກ້ອງເນາະມື້ນີ້ ໃຫ້ເຫັນແຕ່ຂອງກິນ. ປີ້ງພີ່ນ້ອງ ປີ້ງນຳ ປີ້ງມາແລ້ວເດີ ປີ້ງ ໂອ້ ອອກສີດຳໆແດ່ ມັນຈັ່ງແຊບເນາະ ປີ້ງເປັດ. ສະຫຼຸບບຸນບ້ານພີ່ນ້ອງ ສະຫຼຸບບຸນບ້ານ ບຸນພະເວດເນາະ ບຸນພະເວດເດືອນ 4 ມາແຊບໆນຳກັນເດີ ຕົ້ມແດ່ ປີ້ງແດ່ ແລ້ວກໍເລືອດແປງເນາະ.